ປະຊາຊົນຫວຽດນາມຮ່ວມກັນສະແດງຄວາມຮັກ, ຄວາມກະຕັນຍູສຳລັບພໍ່ເຖົ້າແມ່ເຖົ້າ, ບັນພະບຸລຸດ, ໂດຍສະເພາະແມ່ນຄວາມກະຕັນຍູຕໍ່ຜູ້ເປັນແມ່. ຕັ້ງແຕ່ບູຮານ, ງານພິທີບູລານໄດ້ກາຍເປັນວັດທະນະທຳອັນໜຶ່ງທີ່ມີສ່ວນຮ່ວມເຂົ້າໃນການຮັກສາ ແລະ ເສີມສ້າງຄວາມສົມບັດສິນທຳໃນຄອບຄົວ, ໃນການສືບຕໍ່ຂອງແຕ່ລະລຸ້ນຄົນເພື່ອສິດສອນລູກ. ຮຽນບັນດາທ່ານ, ໃນວິດີໂອນີ້ ພວກເຮົາຈະໄດ້ແບ່ງປັນໃຫ້ບັນດາທ່ານໄດ້ຮັບຮູ້ກ່ຽວກັບຄວາມໝາຍຂອງງານພິທີບູລານຕອບແທນບຸນຄຸນ. ສ່ວນຢູ່ເລິກໆໃນຫົວໃຈຂອງພວກເຮົາ ລ້ວນແຕ່ຢາກມີຄວາມສະຫງົບ, ຄວາມຜາສຸກ ແລະ ມີຄວາມສຸກ. ຫຼັງຈາກເວລາທີ່ວຸ່ນວາຍຢູ່ໃນສັງຄົມ, ພວກເຮົາຈະຫັນກັບມາຫາຄວາມສຸກຢູ່ໃນຄອບຄົວ ເພື່ອສະແດງການແບ່ງປັນ, ການປົກປ້ອງ ແລະ ຄວາມຮັກ. ບາງທີຄວາມຮັກເປັນສິ່ງທີ່ຍືນຍາວທີ່ສຸດໃນຈິດວິນຍານຂອງທຸກໆຄົນຕະຫຼອດຊີວິດ. ຄວາມສຸກແມ່ນຮາກຖານ ແລະ ແມ່ນຄວາມໝາຍທີ່ເລິກເຊິ່ງທີ່ສຸດທີ່ປູ່ຍ່າຕາຍາຍຂອງພວກເຮົາໄດ້ປ່ອຍປະໃຫ້ລູກຫຼານ. ຄວາມຮັກແນ່ນອນວ່າເປັນສິ່ງທີ່ນິລັນດອນ ທີ່ປູ່ຍ່າຕາຍາຍໄດ້ມອບໃຫ້ພວກເຮົາ, ເຖິງແມ່ນວ່າພວກເຂົາຈະໄດ້ຈາກໄປແລ້ວ. ຄຸນງານຄວາມດີ ແລະ ຄວາມຮັກຂອງພໍ່ແມ່ທີ່ມອບໃຫ້ ບໍ່ສາມາດທີ່ຈະວັດແທກ ແລະ ອະທິບາຍໄດ້ ໃຫ້ສົມກັບການເສຍສະຫຼະລ້ຽງດູ, ສິດສອນ, ການດູແລ ແລະ ເປັນຫ່ວງເປັນໃຍ. ຄວາມຮັກຂອງແມ່ລ້ວນແຕ່ເປັນຈັ່ງຊີ້ສະເໝີ, ມີຄວາມຮັກທີ່ຍິ່ງໃຫຍ່ມອບໃຫ້ລູກທຸກສິ່ງທຸກຢ່າງ ໂດຍບໍ່ມີການຄິດຫຼາຍ. ແມ່ສາມາດອົດທົນ, ຍອມທຸກທໍລະມານທັງໝົດ ເພື່ອໃຫ້ລູກມີຄວາມສຸກທີ່ສຸດ ເຖິງແມ່ນຈະນ້ອຍຫຼືໃຫຍ່. ດັ່ງນັ້ນ, ໃນເວລາທີ່ພໍ່ແມ່ຍັງຢູ່ຂ້າງກາຍພວກເຮົາ, ພວກເຮົາມີພຽງແຕ່ຄວາມເຂົ້າອົກເຂົ້າໃຈກັບພໍ່ແມ່ ເພື່ອທີ່ຈະເຮັດສຳເລັດໜ້າທີ່ທີ່ດີທີ່ສຸດຂອງທຸກໆຄົນ. ພໍ່ແມ່ບໍ່ພຽງແຕ່ໃຫ້ຊີວິດ, ຄວາມຮັກ, ຄວາມເປັນຫ່ວງເປັນໃຍກັບພວກເຮົາ, ເຖິງແມ່ນວ່າໃນເວລາທີ່ໄດ້ຫຼັບຕາລົງໄປແລ້ວ, ພວກເຂົາຍັງຄົງຈົ່ງເບິ່ງ ແລະ ສົ່ງແສງສະຫວ່າງໃຫ້ກັບເສັ້ນທາງຊີວິດຂອງພວກເຮົາຢູ່ສະເໝີ. ຄວາມຮັກຂອງແມ່ນັ້ນລ້ວນແຕ່ເປັນຈັ່ງຊີ້, ລ້ວນສັກສິດ ແລະ ນິລັນດອນ. ມັນບໍ່ມີມາດຕະການໃດໆທີ່ຈະວັດແທກ ແລະ ມັນລ້ວນແຕ່ມີຄວາມຕິດພັນຈາກຊີວິດໜຶ່ງໄປສູ່ອີກຊີວິດໜຶ່ງ. ຄວາມສຸກນັ້ນແມ່ນຄວາມສຸກຂອງພະພຸດທະເຈົ້າ, ຄວາມເມດຕາແມ່ນໃຈຂອງພະພຸດທະເຈົ້າ. ແນ່ນອນ, ນັບຕັ້ງແຕ່ຖືພາ, ຄວາມປາດຖະໜາທີ່ຍິ່ງໃຫຍ່ທີ່ສຸດຂອງຜູ້ເປັນແມ່ນັ້ນແມ່ນໃຫ້ລູກໄດ້ກາຍເປັນຜູ້ໃຫຍ່, ຄວາມຮັກຂອງຄອບຄົວ ແລະ ການປະກອບສ່ວນໃນທາງບວກໃນສັງຄົມ. ແມ່ແມ່ນສັນຍະລັກຂອງການປົກປັກຮັກສາ, ການເຄື່ອນໄຫວ, ການຫາຍໃຈຂອງລູກໃຫ້ປະສົບຜົນສຳເລັດໃນຊີວິດ. ຄວາມສັກສິດໃນຄວາມຮັກຂອງພໍ່ແມ່ສຳລັບລູກລ້ວນຍິ່ງໃຫຍ່, ບໍ່ສາມາດທີ່ຈະເບິ່ງເຫັນ, ແຕ່ຍັງສະແດງດ້ວຍຄວາມເຕັມໃຈ, ປົກປ້ອງ ແລະ ລ້ຽງດູ. ມື້ນີ້ເຖິງແມ່ນວ່າຫຍຸ້ງວຽກງານໃນສັງຄົມຫຼາຍປານໃດ, ພວກເຮົາຍັງໃຊ້ເວລາກັບຄອບຄົວ, ຍັງໂຫຍຫາພໍ່ເຖົ້າແມ່ເຖົ້າ, ບັນພະບຸລຸດທີ່ເກີດພວກເຮົາມາ, ໃຫ້ພວກເຮົາເງື່ອນໄຂເພື່ອທີ່ຈະຊື່ນຊົມ, ເພີດເພີນກັບຊີວິດ. ນັ້ນແມ່ນຄວາມບໍລິສຸດທີ່ຈະຕອບແທນຄວາມຮັກທີ່ສັກສິດຂອງພໍ່ເຖົ້າແມ່ເຖົ້າ ແລະ ບັນພະບຸລຸດທີ່ໄດ້ມອບໃຫ້ກັບພວກເຮົາ. ຈົ່ງຈື່ໄວ້ສະເໝີວ່າເຖິງແມ່ນຈັ່ງໃດກໍຕາມ, ພໍ່ເຖົ້າແມ່ເຖົ້າ, ບັນພະບຸລຸດຂອງພວກເຮົາຍັງຄົງເບິ່ງແຍງ, ກັງວົນ, ປົກປ້ອງ ແລະ ສ່ອງແສງສະຫວ່າງໃຫ້ກັບຊີວິດຂອງພວກເຮົາ ໄດ້ກ້າວໄປຂ້າງໜ້າຢ່າງໝັ້ນຄົງ. ແລະ ເພື່ອຕອບແທນບຸນຄຸນຂອງພໍ່ເຖົ້າແມ່ເຖົ້າ, ບັນພະບຸລຸດ, ພວກເຮົາຈົ່ງອະທິຖານກັບລູກໆໃນຄອບຄົວເພື່ອຄວາມສະຫວັດດີພາບ ແລະ ຄວາມເພິ່ງພໍໃຈ. ໃນງານພິທີບູລານ, ບໍ່ວ່າໃຜກໍອະທິຖານຂໍພອນໃຫ້ກັບພໍ່ເຖົ້າແມ່ເຖົ້າ, ບັນພະບຸລຸດ ຜູ້ທີ່ໄດ້ຫັນໜີໄປຈາກຊີວິດແລ້ວ, ແຕ່ກໍຍັງເປັນຫ່ວງເປັນໃຍ ແລະ ຄອຍດູແລພວກເຮົາໃຫ້ມີຊີວິດການເປັນຢູ່ທີ່ດີຢູ່ເລື້ອຍໆ. ງານດັ່ງກ່າວບໍ່ພຽງແຕ່ສະແດງເຖິງຄວາມກະຕັນຍູ ແລະ ຄວາມຮູ້ບຸນຄຸນຕໍ່ບັນພະບຸລຸດພໍ່ແມ່ຂອງພວກເຮົາເທົ່ານັ້ນ, ແຕ່ກໍຍັງມີບົດຮຽນສຳຄັນຫຼາຍຢ່າງທີ່ສອນໃຫ້ລູກໆໃນຄອບຄົວ. ອີກເທື່ອໜຶ່ງ, ໃນໂອກາດລະດູຂອງບູລານຕອບແທນບຸນຄຸນ, ຂໍອວຍພອນໃຫ້ບັນດາທ່ານທີ່ຄອນໂດ ຈົ່ງມີສຸຂະພາບແຂງແຮງ, ມີຄວາມສະຫງົບສຸກ. ຍິນດີຕ້ອນຮັບ ແລະ ພົບກັນໃໝ່ໃນໂອກາດໜ້າ.